ໂອ້ຍ ມາຮອດຮຽບຮ້ອຍເລີຍເນາະ. ມາຮອດແລ້ວ ຫາກໍຮອດນີ້ ໄປອັນຫາຊື້ປີ້ງກົງປີ້ງໄກ່ໃຫ້ເພິ່ນເນາະ. ເອີ ໂອ້ ກິນເຂົ້າເລີຍນີ້ເນາະ. ໂອ້ ເຂົ້າກິນເກັ່ງເດ້ບໍ່ຊຽງ. ອໍ ກິນ ລູກ ກິນ ກິນຄຳໃຫຍ່ໆໂລດ. ກິນເກັ່ງອີກພີ່ນ້ອງເອີຍ. ເຂົ້າໄປອີກ 3 ລ້ານ. ບວກອີກ 3 ລ້ານບໍ່? ແມ່ນ ນຳຂ້ອຍບວກ 3 ລ້ານ. ເປັນ 16 ລ້ານ 8 ແສນ 50 ພັນ. ເທົ່າກັບມີງົບຢູ່ປະມານນີ້ ປະມານນີ້ເນາະ. 24420 ເລກ. ບາດນີ້ໄດ້ເນາະ ບາດນີ້ຊິໄປຊ້າຍໄປຂວາບາດນີ້. ໂອ້ຍເນາະ ພີ່ນ້ອງເອີຍ. ເອົາແຫຼະພີ່ນ້ອງເນາະ ເປີດພາບມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ຊ່ວງຈະຄ່ອຍຄ່ຳລົງແລງເດີເນາະ. ມື້ນີ້ເຮົາມີນັດໝາຍກັນຢູ່ທີ່ໂຮງແຮມ ຊື່ຫຍັງລະພີ່ນ້ອງເອີຍ? ໂຮງແຮມສອນໄຊ ຕິດກັບ ປຕທ ເນາະ. ຕອນນີ້ທາງບ່າວຈັນເຮົານຳນ້ອງເຜິ້ງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກໍເລີຍຈະເຂົ້າມາ ແລ້ວກໍມາພູດມາຄຸຍນຳກັນ ກ່ອນຈະເດີນທາງມື້ອື່ນເນາະ. ເພາະວ່າຂ້າມໄປພຸ້ນແຫຼະພີ່ນ້ອງ ຂ້າມໄປມຸກມື້ອື່ນ. ຖ້າວ່າເຮົາອອກໄປແຕ່ເຊົ້າ ກໍແມ່ນວ່າໄວເທົ່າໃດຍັງດີຫັ້ນແຫຼະພີ່ນ້ອງເອີຍເນາະ. ຢູ່ທາງໃດເດ້ບາດນີ້? ອັນນີ້ກໍບໍ່ເຄີຍເຂົ້າມາຈັກເທື່ອຊ້ຳ. ໂອ້ ເອົາ ນັ້ນແຫຼະພີ່ນ້ອງເອີຍ ທາງບ່າວຈັນເນາະ. ມາພັກກັນ ມາອັນນີ້ກ່ອນເນາະ. ຈຶກ ໂອເຄ. ເອົາລົດໄປເຊັກລົມພີ່ນ້ອງເອີຍ ແຕ່ວ່າຍັງບໍ່ທັນແລ້ວຊ້ຳ. ຮູ້ສຶກວ່າຢາງໜ້ານີ້ຊົງຊິຮົ່ວ. ດຽວຈົບນີ້ກໍຈັ່ງໄປເຊັກເບິ່ງນຳກັນໃໝ່ອີກເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະພີ່ນ້ອງເນາະ. ເອົາ ອັນນີ້ກໍຖືວ່າເປັນພາລະກິດ ເປັນອີກເຄສໜຶ່ງເນາະ. ກ່ອນໜ້ານີ້ເຮົາກໍຕິດຕາມພານ້ອງເພິ່ນໄປຢູ່ຫວຽດນາມ ແຕ່ວ່າກະຫັ້ນແຫຼະພີ່ນ້ອງເອີຍເນາະ ສິ່ງທີ່ເຮົາຮັບຮູ້ນຳກັນກະຜ່ານໄປ. ມື້ນີ້ເຮົາຈະເລີ່ມໃໝ່ບາດນີ້ພີ່ນ້ອງເນາະ. ມື້ອື່ນແມ່ນເດີນທາງຂ້າມໄປເນາະ ຂ້າມໄປມຸກ ຂ້າມໄປມຸກພີ່ນ້ອງ ໄປກວດເບິ່ງ ທາງແພດໝໍເພິ່ນຊິວິໄຈແບບໃດເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ກະດຽວເບິ່ງນຳກັນເນາະ. ທາງບ່າວຈັນຫາກໍມາຮອດ 7887 ເນາະ. ເອົາ ສະບາຍດີແມ່ບ່າວຊຽງ. ເອີ ຄືແບບນີ້ ໂດຍ ເອົາເນາະ. ສະບາຍດີ. ໂອ້ຍ ມາຮອດຮຽບຮ້ອຍເລີຍເນາະ. ມາຮອດແລ້ວ ຫາກໍຮອດນີ້ ໄປອັນຫາຊື້ປີ້ງກົງປີ້ງໄກ່ໃຫ້ເພິ່ນເນາະ ແນວກິນເພິ່ນ. ເອົາແນວກິນນີ້ຊື້ມາແລ້ວບໍ່? ຊື້ແລ້ວຮຽບຮ້ອຍ. ໂອ້ ໄປຊື້ມາໄວ້ ຢ້ານວ່າເຂົ້າໄປບ້ານນີ້ຍັງບໍ່ໄດ້ອອກມາ. ແມ່ນແຫຼະ. ຄືນລະ 150,000. ອັນນີ້ບໍ່? ແມ່ນ. ບໍ່ເຄີຍ ອັນນີ້ຈັກເທື່ອເດ້ເນາະ. ບໍ່ເຄີຍເຂົ້າມາຈັກເທື່ອເດ້ພີ່ນ້ອງ. ຄັ້ງແລກເລີຍເນາະ. ເອີ ກໍຖືວ່າພໍດີເນາະ ພໍ່ກັບລູກເນາະ ທີ່ຫຼັບທີ່ນອນ ປະມານ 200 ກວ່າບາດ. ຄືນລະ 150,000 ປະມານນັ້ນລະ 200 ປະມານ 240 ບາດນີ້ແຫຼະ ປະມານເນາະ. ປະມານນີ້ພີ່ນ້ອງ. ເອົາ ປະຢັດງົບດີ ໄດ້ຢູ່. ຫ້ອງພັດລົມ ຫ້ອງແອນັ້ນ 250,000 ໂອເຄ. ກໍເລີຍວ່າມັນຢາກແພງແດ່ ກໍເລີຍ ນີ້ແຫຼະ ນີ້ກໍໂອເຄແລ້ວນີ້ກໍເນາະ ໄດ້ແລ້ວນີ້. ໃຫ້ເພິ່ນວ່າເອົາຫ້ອງພັດລົມໄປໃຫ້ລາວ. ໄປໃນເມືອງກໍຢ້ານເຈັບຫຼາຍ ເພິ່ນກໍບໍ່ໄຫວແລ້ວ. ໄດ້ດອກເນາະ ເຢັນຢູ່ດອກເນາະ. ສອງພໍ່ລູກ ມາຮອດປະມານນີ້ແຫຼະ ຂ້ອຍກໍມາຮອດອັນ ໄປຊື້ປີ້ງໄກ່ເມື່ອກີ້ນີ້ກໍປະມານ 10 ນາທີ ກໍຮອດປະມານ 10 ນາທີນີ້ແຫຼະ. ໂດຍ ເນາະ. ເອົາຊະເນາະ ມາຮອດຈອດເຖິງແລ້ວກໍມີແຕ່ວ່າມື້ອື່ນເນາະ ຕຽມຄວາມພ້ອມ. ໂດຍ ອັນນ່າ ເອກະສານຫຍັງເຮົາຄົບເບິດແລ້ວເນາະ. ແມ່ນ ມີແຕ່ນັ້ນແຫຼະ ເປັນຮູບເປັນຫຍັງເນາະ ຮູບຮອຍເນາະ ມັນມີຄົບເບິດແລ້ວບໍ່? ແຕ່ວ່າຮູບບໍ່ມີ ກໍມີແຕ່ໄປຖ່າຍເອົາ. ເພິ່ນຖ່າຍຍັງຢູ່ບໍ່? ບໍ່ ຮູບກ່ອນໜ້ານະ ບໍ່ໄດ້ເກັບໄວ້ບໍ່ຊະ? ຍັງຈັກອັນ? ສອງອັນ. ຄົນລະສອງອັນບໍ່? ຄົນລະສອງ. ຜູ້ລະອັນນະ ເຂົາຕິດຮູບຢູ່ນີ້. ຈັ່ງວ່າລອງ ເພາະວ່າຜູ້ລະອັນບໍ່ໄດ້ ຕ້ອງໄດ້ຖ່າຍອີກ. ມັນຕ້ອງໄດ້ໃຊ້ສອງໃບ. ສອງໃບ. ຄົນໜຶ່ງກໍສອງໃບ. ເອົາລະ ສະເກັບໄວ້ຫັ້ນແຫຼະເນາະ ຄັນວ່ານັ້ນກໍມື້ອື່ນເນາະ. ດຽວ ມັນບໍ່ມີກໍຖ່າຍໃໝ່. ໂດຍ. ເອົາ ຫັ້ນແຫຼະເນາະ ຄ່ຳຄືນນີ້ກໍນອນນີ້ເນາະ. ທາງບ່າວຊຽງເພິ່ນກໍມາສົມທົບພໍດີ. ສະບາຍດີພີ່ນ້ອງເດີ. ພໍດີກັນ ເອົາລົດມາເຊັກນຳແດ່ ກໍເລີຍວ່າຊິເດີນທາງມາ ກໍເລີຍມາຮັບນີ້ແຫຼະ. ໂດຍ ທາງອັນບ່າວຊຽງຊິໄປນຳບໍ່ມື້ອື່ນນະ ຫຼືວ່າແນວໃດເນາະ? ກໍໄປນຳແຫຼະ ເຮັດຈັ່ງໃດຊະ. ໂອ້ຍ ຂ້ອຍວ່າ ໂອ້ຍ ເຮັດຈັ່ງໃດເດ້ ວ່າດຽວຊ້ຳເດີ ປ້ານະບໍ່ໄດ້ແລ້ວ ປ້າລຸງວ່າ ໂອ້ ຈະໄປປ້າກັນໄດ້ວ່າຊັ້ນ. ກໍເລີຍວ່າ ໄປຍັງຊົ່ວແດ່ສະບາຍ. ໄປແລ້ວສອງຄົນເຮົາຊັ້ນກະ. ແມ່ນ ເດີນວາຍມີຫຍັງກໍຄ່ອຍລົມກັນໄດ້ຢູ່ດອກ ເພາະວ່າໂຮງໝໍເຮົາເຄີຍຜ່ານ ມັນເປັນໝ່ອງທີ່ເຮົາເຄີຍໄປແຕ່ໃດມາຢູ່ແລ້ວ. ສື່ສານກັນງ່າຍ. ໂດຍ. ທາງອັນນ່າ ພະນັກງານເພິ່ນເນາະ ທາງປະເພດ ສມ ເພິ່ນຢູ່ພຸ້ນກໍເພິ່ນໃຈດີພີ່ນ້ອງເອີຍ. ແມ່ນ ເຮົາສື່ສານສະດວກສະບາຍກໍບໍ່ມີບັນຫາເນາະ. ໜຶ່ງມາກໍເລື່ອງພາສາແຫຼະ ພາສານີ້ປອດໄພ. ກໍອຸ່ນໃຈນຳນ້ອງເພິ່ນແບບອາການດີຂຶ້ນນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າເຈັບຄືແຕ່ກ່ອນ ເຮົາກໍບໍ່ກ້າພາໄປ. ອັນນີ້ແບບວ່າ ຄື ແບບປົກກະຕິນະເນາະ. ຄືວ່າແຂ້ງຂາກໍມີສີສັນຍິ້ມແຍ້ມເນາະ. ແມ່ນ. ຄືຫຼໍ່ຂຶ້ນກວ່າເກົ່າເນາະ. ໂອ້ ຂ້ອຍບອກກັນ ເອົາເມມໂມຣີໃສ່ໃໝ່ເບິ່ງນະ. ຈູນບໍ່? ຈູນໃໝ່. ຂອງພໍ່ແລ້ວໃຊ່ນີ້ ຕ້ອງມີຄົນຈູນຫຍັງໄດ໋ ມັນຈັ່ງ ຈູນຊິມໃໝ່ເດ້. ໃສ່ຊິມໃໝ່ ໃສ່ເມມໂມຣີກາດໃໝ່ເນາະ. ແຂ້ງຂາກໍຂະຫຍັບໄດ້ບໍ່? ຫຳເຮັດຊີ້ໄດ້ບໍ່ເບິ່ງນີ້? ໄດ້ບໍ່ເບິ່ງຢູ່ ເຮັດຢູ່ ເຮັດຢູ່ ເຮັດໄດ້ບໍ່? ເບິ່ງຂວາບໍ່? ເບິ່ງຊ້າຍເນາະ. ເບິ່ງໄດ້ ໄດ້ໜ້ອຍໜຶ່ງເນາະ ຊິບໍ່? ມັນເຈັບຊິຄືນກີ້ ໂອ້ຍ ວຽກນີ້ ມັນແດງໝົດອັນນີ້ ແຕ່ວ່າອັນນີ້ ໂອ້ຍ ນີ້ພໍ່ເປັນຄົນເນາະ. ນີ້ນະ ໄປລຸ້ນເບິ່ງມື້ອື່ນພຸ້ນນະ. ໂດຍ ກະຫຼັກໆເຮົາໄປນີ້ ເຮົາ ມີແຕ່ເບິ່ງດຽວນີ້ແຫຼະ ຊີ້ຈຸດໃສ່ໃນຫົວຊຽງ. ແມ່ນ. ບອກໝໍເພິ່ນວ່າ ໂຕນີ້ເລີຍໂລດເນາະ. ນ້ອງເພິ່ນນີ້ຫົກລົ້ມເນາະ ແລ້ວຫົວເຂົ່ານ້ອງເພິ່ນນີ້ນະຊິແຕກນີ້ຂ້າງໃນພຸ້ນແຫຼະ. ໂດຍ. ແຕ່ນ້ອງເພິ່ນຍ່າງບໍ່ໄດ້ຕອນນີ້ນະ ແຕ່ວ່າຄວາມເຈັບນີ້ກໍບໍ່ໄດ້ເຈັບພໍປານໃດແລ້ວ. ເນາະ ຈະໃຫ້ແພດໝໍເພິ່ນຕວດເບິ່ງ ແລ້ວພໍຊິຮັກສາໄດ້ບໍ່ຫັ້ນນະເນາະ. ແຕ່ວ່າແພດໝໍເພິ່ນວິນິດໄສມາວ່າ ໂອ້ຍ ເຮັດຫຍັງບໍ່ໄດ້ແລ້ວ ມັນດົນເກີນໄປແລ້ວ ເຮົາກະມາເນາະ. ແມ່ນກະລຸ້ນນຳກັນເນາະ ເຮົາຍັງເວົ້າຫຍັງບໍ່ໄດ້ພີ່ນ້ອງ ມັນສ່ຳເລີ່ມຕົ້ນໃໝ່. ແມ່ນ. ແຕ່ວ່າດີ ແຕ່ວ່າທາງບັກຫຼ້າເພິ່ນນີ້ ໂອ້ ດີຫຼາຍເບິ່ງ. ແຈ່ມໃສພີ່ນ້ອງ. ແມ່ນ ເຮົາກະ ໃຫ້ພວກກັນໜ້າຢູ່ ຊ່ວງນີ້ມາສຸດທາງແລ້ວ ເຮົາເຫັນ ເຮົາບໍ່ເຄີຍເຫັນ. ບໍ່ ໂອ້ຍ ມື້ນີ້ຊິຄັກໄດ໋ ເຫັນແມ່ນ້ຳໂຂງມື້ນີ້ເນາະ. ໂອ້ ໂອ້ ຈະໄດ້ຂ້າມແມ່ນ້ຳໂຂງໄປເຫັນຕຶກ 18 ຊັ້ນພຸ້ນ ຄວາມສູງ. ບໍ່ເວົ້າແລ້ວ. ປາດໂທ້ ໂອ້ ແຮງແຫຼະ. ເວລາເຮົາໄປອາບນ້ຳ ໄປອາບນ້ຳບໍ່? ຮ້ອນ. ອາບນ້ຳ ໄປອາບນ້ຳ. ໂດຍ ອັນວ່າແນວຢູ່ໃນກິນທາງບໍ່ຈັນ ອັນຊື້ມາແລ້ວເນາະ. ຊື້ປີກໄກ່ບໍ່ຊຽງ. ໂອ້. ປີກໄກ່ໂຕໜຶ່ງ ໂດຍ ໄຂ່ຕຸນ ແລ້ວກໍເຂົ້າໂລໜຶ່ງເນາະ ແລ້ວກໍຊີ້ນຫົງຊີ້ນແຫ້ງຫຍັງຫຼາຍຢ່າງຢູ່ ແລ້ວກໍອັນກັບນ້ຳມາໄວ້ໃຫ້ລາວເນາະ. ຖືວ່າແນວຢູ່ແນວກິນກໍໂອເຄແລ້ວເນາະ. ແມ່ນ ເອົາລະ. ເອົາຊະເນາະ ດຽວມີແຕ່ວ່າຄ່ຳຄືນນີ້ກໍເຮັດຈັ່ງໃດເນາະ ລາວບັດບໍ່ມີໂທລະສັບຊ້ຳເນາະ. ຖ້າວ່າ ເອົາເບີໄວ້ໃຫ້ລາວ. ດຽວເຮົາໄປແຈ້ງທາງຕູ້ກໍໄດ້ເນາະ ເພາະວ່າ ຖ້າວ່າເປີດຫຍັງ ຢາກໃຫ້ທາງເພິ່ນໂທມາຫາຊີ້ນະ. ຂຽນເບີໄວ້ໃຫ້ລາວນີ້ແຫຼະ ໂດຍ ເທື່ອວ່າເປັນຫຍັງເປັນຫຍັງ ແລ້ວໃຫ້ລາວແລ່ນເອົາເບີເຮົານີ້ໄປໃຫ້ເພິ່ນໂທໃຫ້ ໄປໜ້າເຄົາເຕີຫັ້ນ ໂດຍ ນະ ກັນໄວ້ຊື່ໆນີ້ນະເດີ ເພື່ອເປັນນີ້ມາ ແລ້ວອັນ ມີເລື່ອງທຸລະດ່ວນອີ່ຫຍັງຫັ້ນນະ ກໍເອົາເບີເຮົາແຫຼະໄປ ໂດຍ ແລ່ນໄປໃຫ້ເພິ່ນໂທໃຫ້ ໂດຍ ໜ້າເຄົາເຕີເພິ່ນ ພະນັກງານເພິ່ນເດີ ໂດຍ ເນາະ ມີບໍ່ ບໍ່ຊຽງເຈົ້າ ຢູ່ໃນລົດເດີ ດຽວໄປເອົາກ່ອນເນາະ. ກິນເຂົ້າບໍ່? ເອົາ ພີ່ນ້ອງເອີຍເນາະ ອັນນີ້ເບີຫ້ອງ 407 ລຸ້ນອັນນີ້ກະໂຊກລາບເນາະ ພີ່ນ້ອງເອີຍ ວ່າຊິເປັນຊື່ລາວບໍ່ ຫຼືວ່າຊິເປັນເລກຫ້ອງ. ໂອ້ ກິນເຂົ້າເລີຍນີ້ເນາະ. ໂອ້ ເຂົ້າກິນເກັ່ງເດ້ ບໍ່ຊຽງ. ອໍ ກິນ ກິນລູກ ກິນ ກິນ ຄຳໃຫຍ່ໆໂລດ. ກິນເກັ່ງອີກ ພີ່ນ້ອງເອີຍເນາະ. ຕື່ນມາກິນໂລດ ຕອນເຊົ້ານີ້ ໂອ້ ໄອ້ທີ່ ໂອ້ຍ ໄອ້ທີ່ບໍ່ແມ່ນລາວແອບ ລາວບໍ່ສະບາຍ ກະຕຸນກະໂຕແລ້ວນະ. ດຽວນີ້ລາວບໍ່ແອວບໍ່ຫຍັງເນາະ ແລ້ວ ປັບແບບຜູ້ໃຫຍ່ຂຶ້ນບາດນີ້ເນາະ ຄັນຊິເວົ້າກໍຢາກຫຍັງກິນ ຫາກິນເອງເລີຍ. ໃຈເຮົາແລ້ວ ມັນບໍ່ເປັນຄືແຕ່ກີ້. ເອົາເບີໂທໄວ້ເດີ ມີຫຍັງລະເຈົ້າແລ່ນໄປໜ້າເຄົາເຕີຫັ້ນ ໂດຍ ແຕ່ວ່າບໍ່ມີຫຍັງກໍແລ້ວແຕ່ເນາະ. ໂດຍ ມີເບີວ່າຊັ້ນເດີ. ມີຫຍັງເອົາໄວ້ ເບີໂທ ໃສ່ກະເປົາໄວ້ ຕິດໄວ້ນະ ເກັບໄວ້. ເປັນຫຍັງດອກ ຢູ່ໃນເມືອງ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວ ດຽວຈັ່ງອາບນ້ຳ ອາບນ້ຳແລ້ວພັກຜ່ອນເນາະ. ເສື້ອຜ້າເພິ່ນກໍເອົາມາຢູ່ ປ່ຽນເສື້ອຜ້າໃໝ່ເດີ. ໂດຍ ເຮັດໂຕ ໃຫ້ໂຕຫອມໆ ຫອມແລ້ວ ເນາະ ປ້າລຸງເພິ່ນແພດໝໍເພິ່ນຈັ່ງແພງເດ້ ໄປວະ ໃສ່ເສື້ອໃໝ່ແລ້ວວະ. ຄືປີ້ງໄກ່ ປີ້ງໜຶ່ງກັບໄຂ່ລູກແດ່ ໄຂ່ຕຸນແດ່ ແລ້ວກໍປີ້ງເຄື່ອງໃນແດ່ ເນາະ ພຽງພໍຢູ່ດອກ ເຂົ້າໂລໜຶ່ງ ໂອ້ ກິນເບິດນີ້ໃຫຍ່ແລ້ວເນາະ ເຂົ້າຄຳໜຶ່ງກໍຫຼາຍ. ແມ່ນແຫຼະ ເຂົ້າເນາະ ແລ້ວພໍ່ລູກ. ໂອເຄ ເອົາຊະເດີ ອ້າຍເດີ ມີແຕ່ວ່າຫັ້ນແຫຼະ ພາກັນກິນເຂົ້າແລ້ວນອນພັກຜ່ອນເດີ. ໂດຍ ດຽວຊິນີ້ກ່ອນພີ່ນ້ອງ ຈັກໜ້ອຍດຽວສະແຕນບາຍກັບທາງບໍ່ຈັນກ່ອນຈັກໜ້ອຍເນາະ ດຽວໃຫ້ທາງບໍ່ຈັນນີ້ກ່ອນກໍໄດ້. ພໍດີແລ້ວ ໂດຍ ໂດຍ ເອົາເນາະ. ເອົາ ດຽວເຮົາຊິພູດຄຸຍກັນນຳກັນສອງຄົນພີ່ນ້ອງເນາະ ເພາະວ່າເດີນທາງມື້ອື່ນ ດຽວຊິເອົາຈັ່ງໃດເນາະ ຕ້ອງວາງແຜນກັນກ່ອນເດ້ພີ່ນ້ອງເນາະ. ຈົບຈາກນີ້ແລ້ວຈັ່ງພາກັນໄປກິນເຂົ້າພີ່ນ້ອງເອີຍ ບໍ່ເຊັ່ນກໍມາຮັບທັງສອງສາວແລ້ວມາສົ່ງຢູ່ບ້ານ ແລ້ວກໍກັບອອກມາອີກ ພໍດີລົດຢາງມັນຊິຊຶມໆ ແບບເປໆ ນິດໜ້ອຍ ແຕ່ວ່າຍັງບໍ່ທັນອັນນີ້ຢູ່ ຊິໄປເຊັກອີກຢູ່ເນາະ. ເອົາ ດຽວພູດຄຸຍນຳກັນເນາະພີ່ນ້ອງເນາະ ສຳລັບທາງທີມງານເນາະ ທາງບໍ່ຈັນພີ່ນ້ອງ. ມາຕໍ່ກັນເນາະ ກໍຖືວ່າມາຮອດອີກຂັ້ນຕອນໜຶ່ງເນາະ. ເດີນທາງຈັກໂມງ? ໂອ້ ເດີນທາງແຕ່ນັ້ນພຸ້ນໄດ໋ພີ່ນ້ອງເອີຍເນາະ ແຕ່ບ່າຍ 2 ໂມງ ມາຮອດພີ້ກໍ 5 ໂມງ ແລ້ວຄ່ອຍມາພີ່ນ້ອງເອີຍ ຄ່ອຍຂີ່ຂັບລົດມາ ຄ່ອຍໄປຄ່ອຍມາເນາະ. ແມ່ນ ພໍດີແລ້ວຊະ ຮອດພໍດີ 5 ໂມງພໍດີ ຖືວ່າຍັງແຈ້ງພໍດີເລີຍເນາະ ເພື່ອກະກຽມໝ່ອງສະຖານທີ່ ໝ່ອງຫຼັບໝ່ອງນອນໃຫ້ເພິ່ນ. ບໍ່ໄດ້ເຄີຍເຂົ້າມາຈັກເທື່ອເດ້ ເນາະ ເນາະ. ພຸ້ນ ອັນຫ້ອງແອຢູ່ຕຶກໂຕນີ້ເພິ່ນວ່າ ຕຶກໃຫຍ່ບໍ່? ແມ່ນ ຊີ້ຂຶ້ນເທິງພຸ້ນ ຫ້ອງແອນັ້ນເທົ່າໃດເກາະ? 250,000. ໂອ້ ໂຮງແຮມສອນໄຊພີ່ນ້ອງເອີຍເນາະ ເມືອງເຊໂນເດີພີ່ນ້ອງເນາະ ຢູ່ຕົວເມືອງເຊໂນນີ້. ໂຮງແຮມສອນໄຊຕິດກັບອັນວ່າປ້ຳນ້ຳມັນ ປຕທ ປຕທ ນີ້ເດ້ເນາະ ອັນໝ່ອງຂ້າງຫຼັງ ໃນເມືອງສຸດແຫຼະຢູ່ນີ້ກໍໄດ້ ພີ່ນ້ອງເອີຍ. ນັ້ນແຫຼະເນາະ ກະດຽວຖາມພູດຄຸຍນຳກັນກ່ອນບາດນີ້ເນາະ. ດຽວມື້ອື່ນກໍຊິໄດ້ເດີນທາງ. ແມ່ນ ກະຢາກຊີ້ແຈງເລື່ອງງົບນີ້ແຫຼະ ບ່າວຊຽງເອີຍເນາະ. ໂດຍ ຂ້ອຍກໍວ່າຊິເພີ່ມເຕີມນຳເຈົ້ານັ້ນແຫຼະ ຊິຖາມໂຕນີ້ນຳແດ່ແຫຼະ ເພາະວ່າ ຊີ້ແຈງກັບອັນພີ່ນ້ອງເພິ່ນ ອັນບ່າວຈັນແວະ ແວະອັນນັ້ນເມື່ອກີ້ນີ້ພີ່ນ້ອງເອີຍນີ້ ໂດຍ ເນາະ ແວະອອກໄປແລກເງິນ ເງິນດົງຕັ້ງແຕ່ມື້ນັ້ນແຫຼະ. ແຕ່ວ່າເຮົາທີ່ວ່າຕອນທີ່ມາຕອນນັ້ນພຸ້ນບໍ່? ແມ່ນ ເພາະວ່າຍັງເຫຼືອຢູ່ຕອນນັ້ນນັ້ນ 12 ລ້ານ ປະມານ 3 ແສນກວ່າດົງນີ້ແຫຼະເນາະ. ແຕ່ວ່າພໍບ່າວຈັນມາແລກເປັນເງິນກີບນັ້ນ ມັນ ໂອ້ ໄດ້ໜ້ອຍໄດ໋ພີ່ນ້ອງເອີຍ. ບໍ່ ມັນໄດ້ໜ້ອຍ ມັນ ເພາະວ່າເງິນດົງມັນຕ່ຳກວ່າເຮົາເນາະ. ແມ່ນ ເງິນດົງຕ່ຳກວ່າເງິນລາວເຮົາ. ໄດ້ 9,550,000 ເນາະ ເລກອັນນີ້ພີ່ນ້ອງເອີຍເນາະ ກໍແລກເປັນເງິນກີບ ດຽວວ່າຈັນຊິເອົາໄປແລກເປັນເງິນບາດອີກມື້ອື່ນ. ແມ່ນວ່າລວມເບິດເລີຍນີ້ ຕອນນີ້ນີ້ງົບນີ້ເທົ່າໃດນຳເຈົ້າຕອນນີ້? ອັນນີ້ບໍ່ໄດ້ ອັນນີ້ໂຕອັນເຮົາອອກແຕ່ກ່ອນເນາະ ອັນນີ້ເນາະ. ໂດຍ ກໍເອົາລວມເບິດເລີຍກໍແລ້ວ ດຽວຊີ້ແຈງນຳກັນເບິດເລີຍກໍແລ້ວ. ຍອດໂຕທີ່ເຫຼືອຈາກອັນປິ່ນປົວຕອນກ່ອນເນາະ ໂດຍ ຍັງຢູ່ 4,300,000. 4,300,000 ກໍມາບວກໂຕນີ້ບາດນີ້ເນາະ. ດຽວເດີ ລອງບວກເບິ່ງ 4,300,000 ບວກ 9,550,000 ເປັນ 13,850,000. ຕອນນີ້ຍອດສະເພາະໃນທີ່ເຮົາອັນນີ້ນີ້ເນາະ. ແມ່ນ ສະເພາະຢູ່ນຳບ່າວຈັນຕອນນີ້ເນາະ. ອໍ 13,850,000 ກີບ. ແມ່ນ. ບວກເຂົ້າໄປອີກ 3 ລ້ານ. ບວກອີກ 3 ລ້ານບໍ່? ແມ່ນ ນຳຂ້ອຍບວກ 3 ລ້ານ. ເປັນ 16,850,000. 16,800,000 ເນາະ. ບັດນີ້ເຮົາ ເປັນເງິນບາດບໍ່? ເງິນບາດນີ້ ຕີເປັນເງິນບາດ ຂ້ອຍຖາມ 85 ບໍ່? ນ້ອງເພິ່ນມື້ນັ້ນນັ້ນບໍ່ໄດ້ ສູງໄດ໋ 690 ພຸ້ນ. ເຮີ້ຍ ເງິນບາດບໍ່ຈັກ. ເອົາກີບແລກບາດ 690 ພຸ້ນໄດ໋. ແມ່ນແຫຼະເນາະ. ແພງໄດ໋ບໍ່ຈັນເລີຍ. ແມ່ນໆ ເອົາ ເຈົ້າໄລ່ມາໂລດ 690 ນະ. ແມ່ນໆໆ ເພາະວ່າບາດແລກກີບເນາະ ກີບແລກບາດເນາະ. ເອົາກີບແລກບາດນະ ຊິແພງ. 690 ເນາະ ເບິ່ງກ່ອນເດີ. ຫານ 690 ປຶບ ເງິນຈຳນວນມັນຊິເປັນເງິນບາດເທົ່າໃດ? ເບິ່ງ ໆ ຊິບໍ່ 6 ລ້ານເທົ່າໃດກີ້ນີ້? ນີ້ 16,850,000 ຫານ 690 24,420 ບາດ. 24,420 ບາດ. 20 ບາດເນາະ. ເທົ່າກັບມີງົບຢູ່ປະມານນີ້ ປະມານນີ້ເນາະ. 24420 ເລກເລີຍພີ່ນ້ອງເອີຍ. 242 ເດ້ເນາະ ຄັນຊິເວົ້າກໍເລກກັບໜ້າກັບຫຼັງເລີຍ. ໂດຍ. ເອົາ ງົບເຮົາມີຊ່ຳນີ້ພີ່ນ້ອງເນາະ. ຕັ້ງແຕ່ທາງປ້າດຸງ ທາງຜູ້ໃຫຍ່ທີ່ສົມທົບມາແຕ່ກ່ອນໜ້າພຸ້ນແຫຼະ ແຕ່ວ່າທີ່ເຮົາພາທາງນ້ອງເພິ່ນໄປຫວຽດກ່ອນໜ້າພຸ້ນເນາະ. ຫຼັງຈາກນັ້ນກໍຍັງບໍ່ທັນໄດ້ມີມາເພີ່ມ. ເບິດຫຼາຍເດ້ຕອນນັ້ນກະ ສະເພາະຄ່າລົດຊື່ໆກະ 4 ລ້ານເນາະ. ແລ້ວກະຄ່າແພດຄ່າໝໍອີກ ຕອນນັ້ນກະເກືອບເບິດໄປເກືອບ 5 ລ້ານພຸ້ນບໍ່ຈັກພີ່ນ້ອງເອີຍ ເພິ່ນໃຊ້ເພິ່ນຈ່າຍເນາະ. ແມ່ນ ເພາະວ່າເຮົາແລກເງິນ 15 ລ້ານກີບຕອນນັ້ນເນາະ ເຮົາໃຫ້ເພິ່ນ ແຕ່ວ່າເພິ່ນຄືນເຮົາມາ 12 ລ້ານລົງ ກະເກືອບປະມານເກືອບ 2-3 ລ້ານເນາະ. ໂດຍ. 3 ລ້ານ ເປັນ 7-8 ລ້ານພຸ້ນແຫຼະ. ຫັ້ນແຫຼະ ກະມີແຕ່ວ່າເຮົາຕິດຕາມນຳກັນມື້ອື່ນພີ່ນ້ອງເອີຍເນາະ. ແຕ່ວ່າເດີນທາງນີ້ທາງລົດເຈົ້າແຫຼະເນາະ. ຄືເກົ່າຫັ້ນແຫຼະ. ລົດຂ້ອຍກໍໄດ້. ເປັນລົດເຈົ້າຫັ້ນແຫຼະ ເພາະວ່າ ເຈົ້າບໍ່ຢາກເອົາໄປເຕີມນ້ຳມັນບໍ່? ເຕັມແລ້ວບໍ່? ບໍ່ ມັນເຕີມກັນ ກະເປົານີ້ແຫຼະ ມັນເທົ່ານັ້ນແຫຼະ. ໂທນກັນຫຼາຍຢູ່ເດ້ພີ່ນ້ອງເອີຍເນາະ. ບ່າວຈັນໄປເຕີມຢູ່ຫວຽດມື້ວານນີ້ ເບິດລ້ານສີ່ໜຶ່ງ ນ້ຳມັນເຄາະຖັງເຕັມ. ໂອ້ ຖືວ່າ ຖ້າຢູ່ບ້ານເຮົາລ້ານສີ່ນີ້ໄດ້ເຄິ່ງໜຶ່ງ. ດຽວຂຶ້ນໄປຮອບນີ້ຂ້ອຍຊິເອົາພາສະປອດ ແລະເຊັນ ຂ້ອຍຊິໄປເຕີມຢູ່ພຸ້ນແຫຼະ. ເຊັນກະຕີໄປ ບ່າວຈັນເຄີຍ ຕອນນັ້ນ ຕອນບ່າວຈັນຂ້າມໄປນະ ມັນບໍ່ຫຼາຍຄົນ ກະຊິປະມານ ຢູ່ຮ້ານເຮົານີ້ກະຊິປະມານ 50-60 ພັນ ແລ້ວກະຢູ່ຮ້ານຫວຽດນີ້ກະຊິປະມານແສນໜຶ່ງ. ຄ່າລົງທະບຽນຫຍັງຫັ້ນແຫຼະເນາະ. ຕອນໄປ ຕອນມາກະຊິປະມານດຽວກັນ. ໃກ້ໝ່ອງເຮົາເຮັດວຽກແດ່ ໄປເຕີມນ້ຳມັນນະພີ່ນ້ອງ ມັນກະ ເສຍຢູ່ປະມານ ບ່າວຈັນໄລ່ເບິ່ງປະມານ 2 ແສນ 3 ແສນນີ້ແຫຼະ. ຄ່າໃຊ້ຈ່າຍນະ. ເຮົາເລີ່ມຕົ້ນແລກເນາະ. ແມ່ນ ປະມານ 4 ແສນໄປ ເຂົ້າຄັ້ງແລກ. ເພາະວ່າຕ້ອງຊື້ປະກັນນຳ. ທາງເບິ່ງຂຶ້ນຮອບນີ້ກ່ອນວ່າ ນັ້ນກໍຊິໄປລົງທະບຽນໄວ້ ກັນຫວຽດ. ອັນ ແລ້ວເອົາລົດເຈົ້າແລ້ວໄປ. ໂດຍ. ກໍບໍ່ໄດ້ ທາງຄອບຄົວບໍ່ໄດ້ນັ້ນນຳລະວ່າ? ກໍບໍ່ມີແລ້ວ ບໍ່ໄດ້ໄປແລ້ວ. ຄຳວ່າມີ ຕະກີ້ວ່າຊິເອົາແມ່ນ້ອງເຊີເພິ່ນໄປນຳ ຄຳວ່າເຈົ້າບໍ່ໄປນະ. ໄປ ແລ້ວ ຄຳວ່າເຈົ້າໄປແລ້ວກໍຄືຊິໄປແຕ່ສອງຄົນນີ້ແຫຼະບາດ. ແມ່ນ ກັບໜຶ່ງມາເຮົາວ່າຢາກສະແຕນບາຍຮອບແຕ່ເຊົ້ານີ້ກໍດີຄືກັນແຫຼະວ່າຊັ້ນ. ແມ່ນ ເພາະວ່າເຮົາເອົາເຊົ້າໄວ້ເທົ່າໃດ ຖ້າວ່າຜົນດ່ວນແລ້ວ ເຮົາກໍຊິພາມານະ. ກະຊິອອກມາຊ່ວງມາສົ່ງລູກ ແລ້ວກະຊິໄປເລີຍ. ສົ່ງລູກສາວກະ 8 ໂມງ. 8 ໂມງເນາະ ຄືກັນ ວ່າກັນ. ຄືຊິປະມານນັ້ນ ບ່າວຊຽງ ປະມານ 9 ໂມງເນາະ. ຊິໄດ້ຄ່ຳ 9 ໂມງ 10 ໂມງແມ່ນເດີນທາງເນາະ. ແມ່ນ ເພື່ອເຮັດເອກະສານ ບໍ່ໃຫ້ກາຍທ່ຽງນະ ຊິປະມານນັ້ນແຫຼະ ປະມານ 11 ໂມງ 10 ໂມງ 11 ໂມງແມ່ນໄດ້ຂ້າມນະ. ໂດຍ. ສ່ວນຊິປິ່ນຊິປົວຈັ່ງໃດກະ ຄືເພິ່ນຄືຊິບໍ່ໄດ້ໃຫ້ນອນດອກ. ບໍ່ ຮ່າງກາຍແຂງແຮງແບບຊີ້ນີ້ ຈັ່ງໃດກໍບໍ່ນັ້ນຢູ່ລະ. ໃຫ້ເບິ່ງເນາະ. ມີແຕ່ວ່າຢາກເບິ່ງວ່າສາເຫດນີ້ເປັນແບບໃດນະ. ມັນຊິຕົງກັນກັບຢູ່ທີ່ເຮົາໄປລ່າສຸດນີ້ມານີ້ບໍ່ ຈັ່ງໃດ ຮັກສາໃນການປິ່ນປົວແນວໃດ. ກະລຸ້ນເບິ່ງອີກມື້ອື່ນເນາະ ພີ່ນ້ອງເນາະ. ໂດຍ. ການເດີນທາງ ເປັນຈັ່ງໃດ ກະປ້ຳບັດປ້ຳເບີເນາະ ກະອາດຄືຊິບໍ່ມີບັນຫາ ເພາະວ່າເຄີຍໄປຫວຽດມາກ່ອນແລ້ວ ອັນໃບຢັ້ງຢືນເພິ່ນນັ້ນກະໄດ້. ໂດຍ. ເນາະ ມີແຕ່ໃຫ້ອັນທາງໜ້າດ່ານບ້ານເຮົາອອກໃບຂາວໃຫ້ເພິ່ນເນາະ. ເປັນກໍລະນີຄົນປ່ວຍ. ໂດຍ. ໜ້າຊິບໍ່ມີບັນຫາເນາະ. ລຸ້ນກັນ ປະມານນັ້ນເນາະ. 24,420 ບາດເດີພີ່ນ້ອງເນາະ ງົບ ໂດຍ ໃນການຊ່ອຍນ້ອງເພິ່ນໃນຕອນນີ້. ລວມນຳກັນສະເພາະນຳບໍ່ຊຽງນີ້ແຫຼະພີ່ນ້ອງ ນຳບໍ່ຊຽງກະຕັ້ງແຕ່ທາງຜູ້ໃຫຍ່ໃຈບຸນຫຼາຍທ່ານທີ່ສົມທົບກ່ອນນະ ພໍ່ແມ່ພີ່ນ້ອງ. ຈາກນັ້ນກໍເຫຼືອຢູ່ 3 ລ້ານ ກໍຍັງເກັບໄວ້ ມື້ອື່ນອາດຈະໄດ້ໃຊ້ບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ອັນນີ້ກໍເປັນເງິນຂອງທາງນ້ອງເພິ່ນພີ່ນ້ອງເອີຍເນາະ. ເຮົາກໍຊິທຳໜ້າທີ່ນີ້ນະໃຫ້ດີທີ່ສຸດ. ແມ່ເພິ່ນກໍສະແຕນບາຍລໍຖ້າຢູ່ ຄຳວ່າມັນບໍ່ພົງບໍ່ພໍ ແມ່ເພິ່ນກໍຊິເບິ່ງແຍງໄປວ່າຊັ້ນ ຊິເບິ່ງແຍງໄປອີກ ທາງແມ່ວັນສຸລິເພັດເນາະ. ໂອ້ ໃຫ້ຄຳໝັ້ນສັນຍາຢູ່. ໂດຍ. ແມ່ເພິ່ນນີ້ແຫຼະ ຢາກໃຫ້ອັນຂ້ຽວໃຫ້ນ້ອງເພິ່ນມານີ້ພີ່ນ້ອງເອີຍເນາະ. ລຳພັງພໍ່ເພິ່ນນີ້ຢາກບໍ່ຢາກມາແຫຼະ ເພາະວ່າລາວແບບເຊື່ອທາງຜີຫຼາຍນະ. ທາງທຽມເນາະ ໝໍທຽມ. ໝໍທຽມທັກເພິ່ນວ່າບໍ່ໄປກໍໄດ້ ໄປກໍບໍ່ເຊົາວ່າຊັ້ນ. ເສຍເງິນຊື່ໆ ວ່າຕິ ປະມານນີ້. ລາວກໍໄດ້ເຊື່ອ ບາດນີ້ລາວກໍກັບເຫັນລູກລາວກໍດີຂຶ້ນເດ້ ອາການກໍລາວຊິເຊື່ອນະ. ເນາະ ຄືເຮົາເຫັນນະ. ອັນນີ້ກໍຕາມຄວາມເຊື່ອເດ້ເນາະ. ແມ່ນ. ເພາະວ່າເຮົາມາກ່ອນໜ້າ ຕັ້ງແຕ່ຂ້າມມາຫວຽດ ບັດລູກລາວບັດມັນເປັນງອດແງດຫັ້ນນະພີ່ນ້ອງ. ບັດນີ້ລາວກໍ ເອົາແບ້ເນາະ ລາວຊື້ແບ້ ແບ້ໂຕໜຶ່ງກັບໄກ່ສອງໂຕວ່າ ໄປທຽມ ໄປຈັບຢູ່ຫ້ວຍຢູ່ຮ່ອງຫັ້ນແຫຼະ ແລ້ວກໍຫຼັງຈາກນັ້ນກໍກິນເຂົ້າກິນນ້ຳແຊບເລີຍບາດ. ໜ້າໃສເນາະ ກິນເຂົ້າກິນນ້ຳເກັ່ງຂຶ້ນວ່າ ໂອ້ ງຶດຢູ່ເດ້ນີ້ກໍໄດ້. ເອົາຢູ່ ເອົາ ຂ້ອຍມາຂຶ້ນໄປມື້ນັ້ນນັ້ນ ຂ້ອຍຖາມເນາະ ມີແຕ່ຫັນໜ້າໜີເດ້. ມັນຄ້າຍໆຄືແບບບໍ່ຢາກເບິ່ງ ບໍ່ຢາກມອງເຮົານະ ມີແຕ່ຢາກຫັນໜ້າໜີ ນ້ອງເຜິ້ງຕອນນັ້ນ. ແລ້ວຂ້ອຍຈັ່ງເວົ້າໃນຄລິບນະ ຂ້ອຍຈັ່ງເວົ້າໃຫ້ປ້າລຸງໄດ້ຍິນເດ້ວ່າ ພີ່ນ້ອງວ່າ ຄັນເປັນຈັ່ງຊີ້ນີ້ ຂ້ອຍບໍ່ຢາກມາເດ້ ຂ້ອຍເວົ້າໃສ່ເລີຍນະ. ແລ້ວໄປຮອບທີສອງ ມັນແຕກຕ່າງກັນຫຼາຍບາດ. ໜ້າຈະເປັນນຳຄຳເຮົາເວົ້າບໍ່ ຫຼືວ່າ ຄຳແບບຄຳເຮົາເວົ້າເດ້ ກໍພໍ່ແມ່ບອກນຳແດ່ແຫຼະເນາະ. ສັງເກດ ບ່າວຈັນບອກພໍ່ເພິ່ນວ່າ ບອກລູກຈັ່ງຊັ້ນຈັ່ງຊັ້ນເດີເນາະ ໃຫ້ເວລາປ້າລຸງມາ ເພິ່ນກໍເວົ້ານຳເພິ່ນ ມາຊ່ອຍ ມາຊ່ອຍຊີ້ນະ. ແລ້ວກໍອັນໃຫ້ແມ່ນພໍ່ລາວບອກຊັບແດ່ໜ້ອຍໜຶ່ງ. ຮູ້ຈັກ ລາວຈະຄວບໄດ້ບັດນີ້. ແມ່ນ ກິນເຂົ້າແບບ ໂອ້ ສະບາຍເລີຍບັດນີ້. ໂອ້ ທີ່ໄດ້ເຮົາບໍ່ເຂົ້າໄປ. ມັນກໍຄືແບບນີ້ແຫຼະ ເຂົາວ່າ ໂອ້ຍ ເວົ້າມາສຸດທາງ ພີ່ນ້ອງເອີຍ. ນັ້ນແຫຼະ ໜຶ່ງມາກໍຢາກໃຫ້ທາງພໍ່ກັບແມ່ນະ ກະຊັບລູກເຕົ້າ ບໍ່ຢາກໃຫ້ຕາມໃຈຫຼາຍ. ແມ່ນ. ມັນຈະເປັນຜົນດີຕໍ່ລູກ. ເພາະວ່ານ້ອງເພິ່ນເອົາແຕ່ໃຈຫຼາຍ. ແຕ່ກ່ອນນັ້ນແບບເພິ່ນບໍ່ໄດ້ຮຽນເດ້. ຢາກກິນຫຍັງກໍຕ້ອງ ເພິ່ນຕ້ອງໄດ້ກິນນະ. ເອົາໃຈລູກຫຼາຍກໍບໍ່ດີພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ຕ້ອງຂີດເສັ້ນໃຫ້ເພິ່ນນຳເນາະ. ໂດຍ. ໃສ່ເຊີນ. ເອົາ ມີແຕ່ອັນ ເນາະ ເດີນທາງມື້ອື່ນສອງເນາະ. ແມ່ນ. ທີມງານບໍ່ໄດ້ມີໃຜນັ້ນນຳບໍ່ຊະ? ກໍບຸນເພິ່ນກະຕັດແລ້ວ ເພິ່ນບໍ່ໄດ້ມາເນາະ. ຍັງຢູ່ເຊໂປນຢູ່ເນາະ. ແມ່ນ ຝາກໃຫ້ອັນບ່າວຈັນກັບບ່າວຊຽງເດີວ່າຊັ້ນ ກໍວ່າບ່າວຊຽງໄປວ່າ. ໂດຍ. ເນາະ ເພິ່ນມອບງົບ 6 ລ້ານນັ້ນແມ່ນຈົບເລີຍເພິ່ນວ່າເນາະ. ແຕ່ກ່ອນໜ້າເພິ່ນບໍ່? ແມ່ນ. ໂດຍ ເອົາ ແລະກະໄປນຳກັນມື້ອື່ນເຮົາ. ໂດຍ. ມີຫຍັງກໍ ດຽວພູດຄຸຍນຳກັນ ພູດຄຸຍນຳກັນ ນຳກັນອີກມື້ອື່ນເດີພີ່ນ້ອງເດີ ຕິດຕາມເດີ. ໜຶ່ງມາກະໝ່ອງທີ່ເຮົາເຄີຍໄປຢູ່ພີ່ນ້ອງ ບໍ່ຍາກດອກເນາະ. ໄປນີ້ແຫຼະເນາະ ອັນໂຮງໝໍອິນເຕີນີ້ບໍ່? ບໍ່ເດ້. ໂຮງໝໍທີ່ວ່າອັນແມ່ວ່າຕຽງໄປນີ້ລະວ່າເນາະ. ໂຮງໝໍລັດນີ້ໂລດແລ້ວ. ໂຮງໝໍອິນເຕີນີ້ຂ້ອຍຍັງບໍ່ເຄີຍເຫັນຈັກເທື່ອເດ້ເນາະ. ອິນເຕີນີ້ຄືວ່າມັນຢາກແພງວ່າຊັ້ນ. ຍັງ ວ່າຈັນຍັງບໍ່ເຄີຍໄປຕົວນັ້ນ. ອິນເຕີນັ້ນມັນແຊງຄິວກໍໄດ້ ໄປປັບນີ້ເຂົ້າປັບເລີຍ ບໍ່ຍາກ. ແຕ່ວ່າແພງເນາະ. ແຕ່ວ່າມັນກໍຂຶ້ນຢູ່ກັບໂລກອີກຄືກັນແຫຼະ ຕົວນີ້ເຂົາກໍເວົ້າບໍ່ໄດ້. ເພາະວ່າກໍ ເຄີຍໄປແລ້ວບໍ່ເຈົ້າ? ໄປ ໄປຫຼາຍຮອບແລ້ວ. ພໍ່ເຖົ້າເນາະ. ພາພໍ່ຕາໄປ ແລ້ວກໍທັງແມ່ນ້ອງເປວນຳ ກັບຂ້ອຍເອງນຳອີກ. ຂ້ອຍກໍເຄີຍໄປ. ຍັງບໍ່ເຄີຍໄປເທື່ອພີ່ນ້ອງ ມຸກອິນເຕີເນາະ. ຫຼືວ່ານີ້ໄດ້ຊະ ເຮົາຊິ ບໍ່ ເອົາໂຮງໝໍຕົວແມ່ບໍ່ຕຽງໄປນີ້ກໍໄດ້. ເອົາທຳມະດານີ້ແຫຼະ. ສຳລັບໂຮງໝໍລັດນີ້ກໍມີແຕ່ວ່າ ຮອບເຊົ້ານີ້ກໍອາດຈະຄົນຈະຫຼາຍແດ່ຈັກໜ້ອຍ. ເພາະວ່າໜຶ່ງມານີ້ຄົນນີ້ຊິສະແຕນບາຍແຕ່ຮອບເຊົ້າເລີຍໄດ໋ ຊ່ວງ ຄືຄົນສ່ວນຫຼາຍກໍໄປຫາໝໍແຕ່ເຊົ້ານີ້ ຄືເຮົາໄປແບບໄປຫາໝໍຫາຫຍັງຫັ້ນແຫຼະ. ຄົນຊິລໍ ກໍຊິລໍຄິວຫຼາຍ ລໍຄິວເນາະ ລໍປະກາດຫັ້ນແຫຼະ. ກໍຊິນັ່ງລໍ ຕອນຂ້ອຍໄປປີນັ້ນ ໄປກັບບ່າວບຸນສາລະວັນ ພາແມ່ນ້ອງສົມໃຈໄປຮອບເຊົ້າຈັ່ງຊີ້ແຫຼະ. 3-4 ຊົ່ວໂມງຄັກແນ່ນັ່ງຖ້ານະ. ຈົນເຫງົານອນ ຈົນແບບ ຫຼືວ່າສຸດໆແລ້ວລະຕອນນັ້ນ. ລຸ້ນໆເນາະ. ອັນນີ້ກໍລຸ້ນແລ້ວຍັງວ່າ. ແຕ່ວ່າເຮົາບໍ່ເປັນຫຍັງ ເຮົາໄປເຊົ້າກໍດີຄືກັນ. ເຖິງເທື່ອບາງເທື່ອບໍ່ມີຄົນ ເຮົາກໍຈະໄດ້ຮູ້ຜົນຕວດໄວ ແລ້ວບາງເທື່ອກໍອຸດ ຍັງໄດ້ມາໄວນະ. ກໍບໍ່ຢາກອັນນັ້ນຄືກັນນະພີ່ນ້ອງເອີຍເນາະ ເພາະວ່າລາວນັ້ນ ລາວວ່າບໍ່ຈັກໄດ້ບາດນີ້ ລາວວ່າ ຂ້າມໄທນີ້ຂ້ອຍບໍ່ຮູ້ລາວ. ບໍ່ຍອມຮັບຢູ່ທາງນີ້ ເຂົາເຈົ້າອັນນີ້ເນາະ. ຖ້າໄປຫວຽດນະລາວຮູ້ວ່າພີ່ນ້ອງເອີຍ. ແຕ່ວ່າພີ່ນັ້ນຊິປະຂ້ອຍເດ້ລາວວ່າ. ກໍເລີຍວ່າ ຄຳວ່ານັ້ນກໍເນາະ ມັນ ຄຳວ່າເພິ່ນວ່າໃຫ້ນອນກໍຈັກຊິວ່າແນວໃດແຫຼະ. ອັນນີ້ກໍຊິຝາກລາວໄວ້ນຳແພດນຳໝໍແຫຼະເນາະ. ແຕ່ວ່າເຮົາຊິມາກໍໄດ້ ຈັ່ງວ່ານະ ເບິ່ງຕົວຈິງນຳກັນອີກ ບໍ່ຍາກເນາະ. ຝາກແພດຝາກໝໍໄວ້ກໍເພິ່ນຂຶ້ນຢູ່ກັບໝໍຫັ້ນແຫຼະເນາະ. ແຕ່ວ່າເຮົາລໍເບິ່ງເນາະ ວ່າເພິ່ນຊິໃຫ້ຜ່າຕັດບໍ່ ເພິ່ນມີຢາໃຫ້ກິນແບບໃດ. ຕາມອາຈານເບິ່ງນີ້ ນ້ອງເພິ່ນຕີງແບບນີ້ໄດ້ແລ້ວນີ້ ຂ້ອຍວ່າ ເລີ່ມຊິດີບໍ່? ຝັ່ງໄທນີ້ເພິ່ນໜ້າຈະບໍ່ຜ່າເດ້. ເລີ່ມຊິເອົາຫຍັງໃຫ້ກິນ ເພິ່ນອາດຈະເອົາຫືດເອົາຢາໃຫ້ກິນ ຄືຊິ ມັນຊິຄ່ອຍລະລາຍ ໄປເອງ. ແມ່ນ ຟື້ນຟູ ເຮົາຕ້ອງອອກການບຳບັດ ຮຽນຍ່າງຮຽນນັ້ນເອງ ແລ້ວກໍໜ້າຊິໄປເອງໄດ້ນະ. ເພາະວ່າລາວເລີ່ມຕີງໄດ້ແລ້ວເນາະ. ມັນຕີງໄດ້ແລ້ວ ບໍ່ໄດ້ເຈັບເລີຍເດ້. ບຳບັດແບບວ່າຄ່ອຍຫາໄມ້ຈັບຍ່າງເອົາເນາະ. ແມ່ນ ແບບຄືນ້ອງພານະເນາະ. ແມ່ນ ອັນນັ້ນກໍເຊົາໄດ້ເດ້ ນັ້ນກໍພີ່ນ້ອງ. ອັນນີ້ວ່າຈັນຄິດວ່າໜ້າຊິປະມານນັ້ນນະ ຄາດເດົາໄປເບິ່ງກ່ອນວ່າເນາະ. ໂດຍ ບໍ່ຮູ້ວ່າມັນຊິເປັນແນວໃດ ຕ້ອງໃຫ້ແພດໝໍເພິ່ນເນາະ. ໂດຍ ຂຶ້ນຢູ່ກັບໝໍເພິ່ນພຸ້ນແຫຼະ. ເບິ່ງນຳກັນອີກ ຕົວຈິງອີກ. ເອົາ ຢ່າໄປຫາກິນເຂົ້າກ່ອນ ຫິວເຂົ້າແລ້ວຂ້ອຍບາດນີ້ເນາະ. ພຸ້ນແຫຼະ ຈັ່ງວ່າກັນ ຢູ່ເຊເວັ່ນພຸ້ນແຫຼະ ໄປ ພໍ້ກັນ ດຽວພົບເຈີກັນຢູ່ພຸ້ນແຫຼະເນາະ. ໂດຍ ກິນເຂົ້າກິນນ້ຳ ເອົາເນາະ. ເອົາແຫຼະຊະເນາະ ມີແຕ່ຫັ້ນແຫຼະ ເຮົາກໍແຈ້ງງົບໃນການເດີນທາງມື້ອື່ນພີ່ນ້ອງ ເອີຍ ເປັນເງິນບາດເດີບາດນີ້ ເປັນເງິນບາດເລີຍແຫຼະບາດນີ້ 24,400 420 ບາດ ໂດຍ ເນາະ. ເດີນທາງໄປນຳລົດບໍ່ຈັນມື້ອື່ນນີ້ພີ່ນ້ອງເອີຍ. ແລ້ວກະຫຍັງອີກນະ ຊິເວົ້າຫຍັງອີກກີ້ນີ້ ລືມແລ້ວ. ແລ້ວມີແຕ່ຕຽມເອກະສານຫຍັງຫັ້ນແຫຼະເນາະ ຄົບໄວ້ເນາະ. ຕຽມອັນນັ້ນ ອັນນີ້ຮູບມີຫຍັງໄດ້ຂອງຂ້ອຍກໍຕຽມໄດ້ ບໍ່ ເຫຼັ້ມ ພ້ອມແລ້ວ ເຫຼັ້ມສີຟ້າແລ້ວຂອງເຮົານັ້ນແຫຼະ. ອໍ ເຫຼັ້ມສີຟ້ານະ. ມີແຕ່ຊິ ຈັກຊິເອົາພາສປອດບໍ່ ຫຼືວ່າຊິ ບໍ່ ເຫຼັ້ມສີຟ້າກໍໄດ້. ຂ້ອຍຍັງບໍ່ໄດ້ເຮັດ. ເອົາ ຍັງບໍ່ໄດ້ເຮັດບໍ່? ໂອ້ ມັນຕ້ອງ ເອົາໄປເຮັດບັດຂາວຄືນ້ອງເພິ່ນນີ້ແຫຼະ. ມັນກໍເຮັດບັດຂາວຊະ ມັນຍັງບໍ່ ຄັນພາສປອດມັນຢາກ ຄ່າໃຊ້ຈ່າຍມັນຢາກເພີ່ມໄປອີກ. ມັນຢາກແພງນະ. ແຕ່ວ່າອັນນີ້ມັນຢາກຖືກຢູ່. ເຮັດເຫຼັ້ມຂຽວໄວ້ເລີຍບາດນີ້ເດີ. ເຫຼັ້ມສີຟ້ານະ ບໍ່ແມ່ນຂຽວ ເຫຼັ້ມສີຟ້າ ງ່າຍ ຈ້ຳຄູ່ກັບພາສປອດລົດເລີຍ. ໂດຍ ໂດຍ ຂ້ອຍກໍປະກັນລົດຫາອອກມື້ວານນີ້. ແລ້ວໄປມື້ນັ້ນ ອ້າຍຕຳຫຼວດເພິ່ນທັກຢູ່ ບໍ່ມີໃບຂັບຂີ່ມື້ນັ້ນ ໃບຂັບຂີ່ເຫ່ຍ ພີ່ນ້ອງໄດ້ເລີຍເດີ. ເອົາຂ້ອຍບໍ່ໄດ້ບາດ. ເອົາ ຄັນວ່າເຈົ້າຂັບນີ້ ຂ້ອຍເອົາໃບຂັບຂີ່ໄປນີ້ ກໍເອົາຕົວແທນນີ້ໄດ້ບໍ່? ສົມມຸດ ຈັ່ງວ່າເດີເນາະ ມັນຕ້ອງຢູ່ໃນລົດເດ້ ມັນຕ້ອງຢູ່ກັບລົດ ຄົນຢູ່ບາດ ເພິ່ນຕ້ອງຖາມເຈົ້າຂອງລົດພຸ້ນແຫຼະ. ເຈົ້າເປັນຄົນຂັບຕິ ຍົກມາໂລດ ມັນຕ້ອງຍື່ນຊື່ເຈົ້າເພິ່ນເນາະ. ມັນຕ້ອງເອົາເຈົ້າຂອງລົດ. ໝໍຂັບຂີ່ນັ້ນມັນບໍ່ກ່ຽວຕົວນັ້ນ. ບໍ່ ແຕ່ວ່າຕາມທີ່ຂ້ອຍສຶກສາມານັ້ນ ອັນ ກະໄດ້ຢູ່ໃດ໋. ໄດ້ບໍ່? ໄດ້. ເພາະວ່າເຮົາເປັນຜູ້ຂັບເດ້ເນາະ. ແມ່ນ ເຮົາເປັນຜູ້ຂັບ ເຮົາໃບຂັບຂີ່ນີ້ ຄືຂ້ອຍນີ້ໃບຂັບຂີ່ມີ ຂ້ອຍຂັບລົດເຈົ້ານີ້ເປັນລັກຂັບລົດໂດຍສານຫຍັງກໍໄດ້ເບິດໄດ໋ ແຕ່ວ່າຂໍໃຫ້ມີຫັ້ນນະ ເປັນປະມານນັ້ນ. ໄດ້ຢູ່ດອກເນາະ. ຊິໄດ້ຢູ່ດອກຊະ ໄປ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າ ໂດຍ ມື້ອື່ນເດີເນາະ ຝາກທາງພີ່ນ້ອງ FC ເຮົາເນາະ ທາງຜູ້ໃຫຍ່ຫຼາຍໆທ່ານເນາະ ທີ່ມີສ່ວນຮ່ວມ ໂດຍ ບຸກລຸຍນຳກັນອີກຮອບໜຶ່ງມື້ອື່ນນີ້ພີ່ນ້ອງເນາະ. ຈັກຊິເປັນຈັ່ງໃດເດີພີ່ນ້ອງເອີຍ ລຸ້ນຊົມນຳກັນເນາະ. ໂດຍ ເປັນກຳລັງ ຕິດຕາມເນາະພີ່ນ້ອງເນາະ. ຕິດຕາມ ພີ່ນ້ອງເອີຍ ເປັນເຄສທີ່ຍາວນານບໍ່ ຫຼືວ່າຊິເປັນເຄສທີ່ງ່າຍບໍ່ ກໍ ໂດຍ ຂຶ້ນຢູ່ກັບແພດກັບໝໍເພິ່ນວິໄສເບິ່ງມື້ອື່ນເນາະ. ເຈີກັນພີ່ນ້ອງ ຢູ່ມຸກດາຫານເດີພີ່ນ້ອງເດີ. ພົບເຈີກັນກໍທັກທາຍເດີພີ່ນ້ອງເດີເນາະ ຢູ່ມຸກດາຫານມື້ອື່ນ. ໂດຍ ເນາະ. ເອົາ ໄປເນາະ. ນີ້ສະບາຍດີ ສະບາຍເດີພີ່ນ້ອງ ບາຍບາຍເນາະ. ເນາະ ເກັບໄວ້ໄປເດ້. ດຽວອັນທາງຂ້ອຍກໍດຽວຊິນັ້ນກໍຊິ ໂດຍ ແລກໄວ້ຊັ້ນກະ. ໂດຍ ໂດຍ ແລກເປັນເງິນບາດໄວ້ໂລດ. ຊິແລກເງິນບາດໄວ້ ຈຳນວນ 3 ລ້ານນະ. ເພາະວ່າເງິນບາດນີ້ມັນເອົາໃຊ້ໄດ້ຕະຫຼອດ. ໂດຍ ເງິນບາດເຮົາໄປແລກໄວ້ກໍໄດ້ ໄດ້ຫຼາຍ. ໂດຍເນາະ. ເອົາ ແລ້ວພີ່ນ້ອງເນາະ ທ້າຍຄລິບນີ້ກໍຂໍອະນຸຍາດທາງເນາະ ພໍ່ຊຽງຂໍແຈ້ງຍອດສົມທົບຄ່າຮັກສາປິ່ນປົວຂອງທາງນ້ອງເຜິ້ງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ລວມທັງໝົດທັງສິ້ນກໍໜ້າເນາະພີ່ນ້ອງເນາະ ກໍນີ້ແຫຼະພີ່ນ້ອງເນາະ. ໂດຍ ໂດຍ ບ່າວຈັນ ໂດຍ ກະມີທາງແມ່ແກ້ວເນາະ ກັບທາງເອື້ອຍເຈນເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ກະຈຳນວນ 4 ລ້ານກີບ ແລະກະທາງພີ່ໃຈດີເນາະ ທາງເອື້ອຍພີ່ນ້ອງເອີຍ ເພິ່ນກະອອກຊື່ປະສົງອອກນາມເນາະ ກະຝາກມາ 4 ລ້ານກີບຄືກັນເນາະພີ່ນ້ອງເນາະ ແລ້ວກະທາງພໍ່ສັກເນາະ ພໍ່ສົມສັກກະ 2 ລ້ານກີບ ແລ້ວກະທາງປ້າລຸງເນາະ ທາງລຸງໂກ້ບໍ່ ປ້າປູ່ພີ່ນ້ອງ ຢູ່ລົບບຸລີເນາະ 1 ລ້ານກີບພີ່ນ້ອງເອີຍ. ແຕ່ວ່າຍອດກ່ອນໜ້ານະ ບໍ່ຊຽງກໍໄດ້ສົມທົບກັນໄປແລ້ວ ຕອນນີ້ກໍລວບລວມກໍຍັງຢູ່ນຳບໍ່ຈັນ ມື້ອື່ນກໍຊິໄດ້ໃຊ້ຈ່າຍພີ່ນ້ອງເນາະ. ແຕ່ວ່າຍັງຢູ່ນຳບໍ່ຊຽງນີ້ຈຳນວນໜຶ່ງ ກໍຍັງເຫຼືອຢູ່ 3 ລ້ານກີບເນາະ ທີ່ຜູ້ໃຫຍ່ຝາກຮ່ວມມາຊ່ອຍເຄສຂອງທາງນ້ອງເຜິ້ງນີ້ແຫຼະພີ່ນ້ອງເນາະ. ມື້ອື່ນຊິໄດ້ເອົາໄປແລກເປັນເງິນກີບ ແລ້ວກໍຖືໄປເພື່ອໄດ້ໃຊ້ຈ່າຍເຄສຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເນາະ ຈັ່ງໃດກໍຝາກທາງພີ່ນ້ອງນຳກັນອີກຮອບໜຶ່ງເດີເນາະ ຕິດຕາມເປັນກຳລັງໃຈນຳກັນອີກເນາະພີ່ນ້ອງເນາະ. ມື້ນີ້ລາກ່ອນພີ່ນ້ອງເອີຍ ເດີນທາງຊື້ແນວຢູ່ແນວກິນເຂົ້າເມືອບ້ານກ່ອນເນາະ. ບາຍບາຍເດີພີ່ນ້ອງເດີ.